ບ້ານນອກເຮົານີ້. ແມ່ນ ສະບາຍດີເດີພີ່ນ້ອງເອີຍ. ປາດໂທ້ ເປັນແນວໃດຄືໄດ້ນັ່ງລົດເຂັນ? ໂອ້ຍ ລົດສິບລໍ້ໝູ່ຕຳ ຕຳແລ້ວໝູ່ກໍຢຽບແຂງໄປສອງຂ້າງ. ຫຶ? ມາລົດສິບລໍ້ຕຳ. ຢູ່ລາວເຮົາບໍ່? ປະເທດໄທພຸ້ນ. ອໍ ອ້າຍອັນນີ້ເກາະ ຂໍອະນຸຍາດຊື່ສຽງແນະນຳແດ່. ທອງໃໝ່. ໂອ້ ລົດສິບລໍ້ເຂົາຕຳຢູ່ປະເທດໄທ. ຢູ່ໄທ ໄປເຮັດວຽກຢູ່ໄທ. ແມ່ນ ໄປເຮັດງານ. ເຮັດງານຫຍັງເກາະອ້າຍ? ເຮັດງານໄລ່ອ້ອຍ. ໄລ່ອ້ອຍ. ອ້ອຍເຂົາ. ໂອ້ ຈັກປີແລ້ວທີ່ວ່າເປັນແບບນີ້? ມັນກໍປີໜຶ່ງ ເປັນເດືອນ 9 ປີແລ້ວນີ້. ອໍ ໄປເຮັດງານຢູ່ໄທ ບາດນີ້ກໍເລີຍ ເພິ່ນກໍຮັບຜິດຊອບຢູ່ແລ້ວວ່າອ້າຍ? ເພິ່ນຮັບຜິດຊອບຢູ່. ໂດຍ. ຮັບຜິດຊອບກະໄດ້ຢູ່ ຫາກບໍ່ຫຼາຍ ມັນ ເຮົາເສຍຄ່າໂຮງບານ ເສຍຄ່າຕຳຫຼວດ. ຄືວ່າແຫຼະເນາະ ເຮົາກະ ຄ່າວ່ານັ້ນກະ ເຮົາກໍບໍ່ຢາກໃຫ້ມັນເກີດຂຶ້ນແຫຼະເນາະ. ເພາະວ່າມັນກະຊິໄດ້ພີ່ນ້ອງເນາະ ເຮົາກະເສຍຄ່າໄປພີ່ນ້ອງເນາະ. ຖືວ່າ ໂອ້ ພີ່ນ້ອງເອີຍ ແຕ່ວ່າລົດຕົກເນາະ. ໂອ້ ແຕ່ວ່າມັນແຕກເລີຍເດ້ວ່າເນາະ ບ່າວແສນ ມັນຫັກເລີຍເດ້. ໂອ້ ພໍແລ້ວອ້າຍເອີຍ ຢ້ານວ່ານ້ອງເພິ່ນອັນຕົກຫຼົ່ນນຳແພເນາະ. ລໍ້ໜ້າມັນນີ້ກໍເປີດແຮງແລ້ວ ມັນແຕກ. ທາງອ້າຍກໍສະບາຍດີເດີ ເພາະວ່າໄດ້ຄລິບບ່າວແສນເອງ. ບໍ່ເຫັນໃນຊ່ອງສະບຸນ ເພິ່ນໄດ້ຖ່າຍລົງນີ້ເນາະ. ແມ່ນ. ເຮົາຍັງມາເດີ ຢູ່ຕົງນີ້ບໍ່ໄດ້ເຂົ້າໄປຫາ. ເຈົ້າຊື່ອ້າຍຫຍັງເກາະ? ໂຕ ພີ່ນ້ອງເນາະ ຕາເວັນຈະຊິຕົກດິນແລ້ວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ພົບພໍ້ກັນອີກແລ້ວພີ່ນ້ອງເອີຍເນາະ ທາງບ່າວສາລີ Channel ພີ່ນ້ອງເນາະ. ກ່ອນອື່ນກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ຝາກຊັບພອດເນາະ ຫຼືວ່າເບິ່ງຄລິບໃຫ້ແດ່ພີ່ນ້ອງເນາະ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເນາະ. ທາງບ່າວສາລີກໍບໍ່ຂໍຫຍັງຫຼາຍພີ່ນ້ອງເນາະ ມີແຕ່ວ່າຂໍໃຫ້ເບິ່ງຄລິບໃຫ້ ແລ້ວກໍທາງບໍ່ກົດຂ້າມໂຄສະນາກໍພໍແລ້ວພີ່ນ້ອງເນາະ. ຈັ່ງໃດກໍຕິຊົມເຂົ້າມາໄດ້ພີ່ນ້ອງເນາະ ກໍຄອມເມັນມາບອກພີ່ນ້ອງເລີຍເນາະ. ເອົາ ມື້ນີ້ກໍຊິເດີນທາງເຂົ້າມາຫາທາງນ້ອງລົດຈະນາພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ນີ້ກໍໄດ້ຫາກໍເດີນທາງມາຮອດຕັ້ງແຕ່ເຊໂປນພີ່ນ້ອງເອີຍເນາະ. ກະເວລາກະ 5 ໂມງເຄິ່ງເນາະ ເກືອບ 6 ໂມງພີ່ນ້ອງເອີຍເນາະ. ກະຊິເຂົ້າໄປຫາທາງນ້ອງລົດຈະນາເນາະພີ່ນ້ອງເນາະ. ກະຕອນນີ້ກະຖືວ່າທາງນ້ອງເພິ່ນກະມີຂ່າວລົງຂ່າວດີ ມີຫຼາຍສິ່ງຫຼາຍຢ່າງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍກັນຫຼາຍເຕີບພີ່ນ້ອງເອີຍເນາະ. ກະຊິມາ ເຮົາມາລອບກ່ອນ ລອບນັ້ນກະມີທາງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ກະທາງບ່າວແສນເນາະພີ່ນ້ອງເນາະ ກະເລີຍວ່າທາງຊ່ອຍເລື່ອງເຂົ້າພີ່ນ້ອງເນາະ ເຂົ້ານ້ຳຊ້ຳປາ ແລ້ວກະອາຫານຢູ່ການກິນເນາະ ແລ້ວກະມີສາດ ມີເສື້ອຜ້າໜ້າແພພີ່ນ້ອງເນາະ. ກະດີອົກດີໃຈນຳພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຊົດຊ່ອຍເນາະພີ່ນ້ອງເອີຍເນາະ. ກະຖືວ່າຕອນນີ້ທາງເອື້ອຍລາວກະບໍ່ໄດ້ຂໍເຂົ້າຫຼາຍເດືອນເຕີບແລ້ວພີ່ນ້ອງເອີຍເນາະ. ກະທີ່ຜ່ານມາທາງເອື້ອຍລາວກະ ໂອ້ຍ ພີ່ນ້ອງເອີຍເນາະ ອຸກອັ່ງເລີຍພີ່ນ້ອງເອີຍເນາະ ເພາະວ່າເສຍເສົາຫຼັກເນາະພີ່ນ້ອງເອີຍເນາະ. ເສົາຫຼັກກະຄືຜູ້ເປັນຜົວເນາະພີ່ນ້ອງເນາະ ກະໄດ້ຈາກໂລກໄປແລ້ວພີ່ນ້ອງເນາະ 2 ປີປາຍພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ກະເຮົາກະໃຫ້ກຳລັງໃຈເນາະພີ່ນ້ອງເນາະ ທາງບ່າວສາລີກະໄດ້ເນາະ ໃຫ້ກຳລັງໃຈໃຫ້ທາງເອື້ອຍລາວພີ່ນ້ອງເນາະ ໃຫ້ສູ້ໆ ພີ່ນ້ອງເອີຍເນາະ. ມາລອບກ່ອນເອື້ອຍລາວກະໃຫ້ ພີ່ນ້ອງເອີຍເນາະ ເປັນຕາຄອຍນຳ ບ່າວສາລີກະໄດ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍກະແຮງຍືດແຮງຍາວເນາະ ມັນກະຊິຄ່ຳພີ່ນ້ອງເນາະ. ແຕ່ວ່າບ່າວສາລີເວົ້າຜິດພາດປະການໃດເນາະ ກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ຖືກບໍ່ຄວນຈັ່ງໃດເນາະ ຫຼືວ່າເວົ້າບໍ່ມ່ວນນອນຫູເນາະ ພີ່ນ້ອງເອີຍເນາະ ກໍຕ້ອງກາບຂໍໂທດຂໍອະໄພເນາະ. ນະ ຊິເຂົ້າໄປຫາທາງເອື້ອຍລາວເລີຍພີ່ນ້ອງເອີຍເນາະ. ກະຊິຖ່າຍພ້ອມໆກັນເລີຍພີ່ນ້ອງ ເພາະວ່າມັນກະຄ່ຳພີ່ນ້ອງເນາະ. ກະຊິເຂົ້າໄປທາງນຳບ່າວຄຳ ບ່າວຈິດເລີຍພີ່ນ້ອງເອີຍເນາະ ເພາະວ່າມັນກະຫຼາຍຜູ້ຫຼາຍຄົນແດ່ພີ່ນ້ອງເອີຍເນາະ. ກະຊິລໍຄິວກັນພີ່ນ້ອງເອີຍເນາະ ແຕ່ເພິ່ນຢ້ານວ່າເພິ່ນຢາກຖາມສຳພາດຖາມໄຖ່ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍກະແຮງຍືດແຮງຍາວເນາະ. ໄປ. ໄປຊະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ. ມານີ້ຄ່ຳມືດຕຶຕາເນາະ. ປາດໂທ້ ເອົາ ສະບາຍດີອ້າຍເດີ. ສະບາຍດີເດີ. ມັນມືດແລ້ວໄດ໋ ບ້ານນອກເຮົານີ້. ແມ່ນ ສະບາຍດີເດີ ພີ່ນ້ອງເອີຍ. ປາດໂທ້ ເປັນແນວໃດຄືໄດ້ນັ່ງລົດເຂັນ? ໂອ້ຍ ລົດ 10 ລໍ້ໝູ່ຕຳ ຕຳແລ້ວໝູ່ກໍຢຽບແຂ້ງໄປສອງຂ້າງ. ຫຶ? ມາລົດ 10 ລໍ້ຕຳ. ຢູ່ລາວເຮົາບໍ່? ຢູ່ປະເທດໄທພຸ້ນ. ອໍ ອ້າຍອັນນີ້ກໍ ຂໍອະນຸຍາດຊື່ສຽງແນະນຳແດ່. ທອງໃໝ່. ແມ່ນ. ໂອ້ ລົດ 10 ລໍ້ເຂົາຕຳຢູ່ປະເທດໄທ. ຢູ່ໄທ. ໄປເຮັດວຽກຢູ່ໄທ. ແມ່ນ ໄປເຮັດງານ. ເຮັດງານຫຍັງກໍອ້າຍ? ເຮັດງານໄລ່ອ້ອຍ. ໄລ່ອ້ອຍ. ອ້ອຍໃຫ້ເຂົາ. ໂອ້ ຈັກປີແລ້ວທີ່ວ່າເປັນແບບນີ້ອ້າຍ? ຫາກະປີໜຶ່ງ ເປັນເດືອນ 9 ປີແລ້ວນີ້. ອໍ ໄປເຮັດງານຢູ່ໄທ. ບາດນີ້ກໍເລີຍ ເພິ່ນກໍຮັບຜິດຊອບຢູ່ແລ້ວວ່າອ້າຍ? ແມ່ນ ເພິ່ນຮັບຜິດຊອບຢູ່. ໂດຍ. ຮັບຜິດຊອບກະໄດ້ຢູ່ ຫາກບໍ່ຫຼາຍ ມັນ ເຮົາເສຍຄ່າໂຮງບານ ເສຍຄ່າຕຳຫຼວດ. ຄືວ່າແຫຼະເນາະ ເຮົາກະ ແມ່ນ ຄ່າວ່ານັ້ນກະ ເຮົາກໍບໍ່ຢາກໃຫ້ມັນເກີດຂຶ້ນແຫຼະເນາະ. ແມ່ນ. ເພາະວ່າມັນກະຊິໄດ້ ພີ່ນ້ອງເນາະ ເຮົາກະເສຍຄ່າໄປ ພີ່ນ້ອງເນາະ. ຖືວ່າ ໂອ້ ພີ່ນ້ອງເອີຍ ບັດມັນເປັນມາເປັນອັນນີ້ແລ້ວກໍ ໂອ້ ໂອ້ ພີ່ນ້ອງເອີຍ ໂອ້ ອັນນີ້ມັນກະດູກຫັກເລີຍບໍ່ອ້າຍ? ເລະເລີຍ. ເພິ່ນກໍເລີຍຕ້ອງເອົາອອກບໍ່? ແມ່ນ. ໂອ້ ກະດູກຊີ້ນນັ້ນເລະເບິດເລີຍ. ມັນຢຽບ. ໂດຍ. ເຮົາກໍສະຫຼົບເລີຍ ພໍຟື້ນຂຶ້ນມາກໍບໍ່ເຫັນແລ້ວສອງຂ້າງ. ເພິ່ນກໍເອົາອອກຮຽບຮ້ອຍ. ເພິ່ນເອົາອອກຮຽບຮ້ອຍແລ້ວ. ໄດ້ຍິນແຕ່ວ່າຜູ້ເຫັນເຫດການ. ແຕ່ຜູ້ເຫັນເຫດການເລົ່າໃຫ້ຟັງ. ພີ່ນ້ອງເອີຍເນາະ ຖືວ່າທາງ ວັນນີ້ເຮົາກໍເລີຍມາຢູ່ບ້ານບັດນີ້. ແມ່ນ. ໃຊ່ ມີລູກມີຄອບມີຄົວແລ້ວບໍ່? ມີແລ້ວ ອັນໃດລູກເຮົາຜູ້ນ້ອຍ. ໂອ້ ພຸ້ນບໍ່? ແມ່ນ. ລູກຊາຍບໍ່? ແມ່ນ. ໂອ້ ລູກຊາຍ. ໄດ້ລູກຊາຍຜູ້ໜຶ່ງ. ລູກສາວນະກະໃຫ້ໄປຢູ່ນຳແມ່ປ້າ ຢູ່ບ້ານເມຍ. ອໍ ເຮົາລ້ຽງເຂົາບໍ່ໄຫວແລ້ວຫັ້ນນະ. ເຮົາກໍເລີຍໃຫ້ໄປຢູ່ນຳແມ່ປ້າ ໃຫ້ແມ່ປ້າລ້ຽງຊ່ອຍ. ໂດຍ. ເຮົາຫັ້ນຫາຢູ່ຫາກິນບໍ່ຢາກກຸ້ມ ບໍ່ຢາກກຸ້ມເຂົາແລ້ວນະ. ໂດຍ ໂດຍ. ກໍເລີຍເອົາແຕ່ຜູ້ນ້ອຍນີ້ຢູ່ນຳ. ໂດຍ. ອ້າວ ລົບແລ້ວເນາະ. ຄຸບກົບ ຄຸບກົບ. ອັນນີ້ແມ່ນເມຍບໍ່? ເມຍນີ້. ໂອ້ ສະບາຍດີເດີເນາະ. ຜົວເມຍກໍຢູ່ນຳກັນບໍ່ຊະ? ແມ່ນ ຢູ່ນຳກັນ. ຢູ່ນຳກັນ ເປັນລວມອັນນີ້ກໍໄດ້. ໃຫ້ຢາກໄປນຳແມ່ຈັກເນາະ. ນີ້ເບິ່ງ. ພີ່ນ້ອງເນາະ ເອົາ ເຫັນທາງອ້າຍເພິ່ນ ຈັກປີແລ້ວນີ້ ລູກຊາຍນີ້? ລູກຊາຍນີ້ຫາກໍໄດ້ປີ 4 ເດືອນ. ປີ 4 ເດືອນ. ຫາກໍໄດ້ປີໜຶ່ງ 4 ເດືອນ. ໂດຍ. ວ່າລູກຊາຍເນາະ ຫາກໍໄດ້ລູກຜູ້ດຽວນີ້ບໍ່? ເຮົານະໄດ້ລູກສອງຄົນ. ສອງຄົນແຫຼະ. ລູກກົກນະຜູ້ຍິງ. ໂອ້ ແຕ່ໃຫ້ໄປຢູ່ນຳປ້າ. ໂດຍ. ໃຫ້ແມ່ປ້າລ້ຽງຊ່ອຍ. ເຮົານະມັນຂາດເຂີນທັງແນວຢູ່ແນວກິນ ບໍ່ຄ່ອຍກຸ້ມບໍ່ຄ່ອຍຫຸ້ມເຂົາ ແລ້ວໃຫ້ເຂົາໄປຢູ່ນຳແມ່ປ້າ. ໂດຍ. ໃຫຍ່ບໍ່ແສນລົດຕຳ ຂາດກຸດກຸມລຸມລາວກໍໄດ້. ອໍ ພີ່ນ້ອງເອີຍ ພີ່ນ້ອງເອີຍ ເດີນທາງມາມື້ແລກເດີນທາງ ໃຫ້ໄມກ່ອນ. ລູກຊາຍບໍ່ນີ້? ແມ່ນ. ລູກຊາຍ. ລົດເຂັນເພິ່ນກັນເນາະ. ອັນນີ້ຄືລົດເຂັນເອົາມາແຕ່ໃສອ້າຍນີ້? ເອົາມາແຕ່ປະເທດໄທພຸ້ນແຫຼະ. ອໍ ເຂັນຍັງບໍ່ເພແລ້ວບໍ່ນີ້ເນາະ? ເພແລ້ວ. ຫັກເດ້ນີ້ນະ ແມ່ນບໍ່? ຫັກແລ້ວ. ນີ້ເພແລ້ວ ໂອ້ຍເນາະ ແຕກແລ້ວໄດ໋ນີ້. ຫັກເບິດສອງຂ້າງແລ້ວ. ກໍຄືເຮົາໄປໄດ້ຊະອ້າຍ ຄືເຮົາໄປ ຊຸກໄປນີ້ ເຮົາຕ້ອງໄປໃນໃດຊະ ມັນແຕກແລ້ວເດ້. ເອົາ ລອງຊຸກໃຫ້ເບິ່ງດູອ້າຍ. ເຂັນບໍ່ ເພິ່ນເອີ້ນຫຍັງເກາະ? ບໍ່ເປັນຫຍັງ ເພິ່ນນັ້ນເດີ ເພິ່ນນັ້ນເດີ. ແຕ່ວ່າລົດຕົກເນາະ. ໂອ້ ແຕ່ວ່າມັນແຕກເລີຍໄດ້ວ່າເນາະ ບ່າວແສນ. ແຕກ ມັນຫັກເລີຍເດ້. ມັນຫັກແລ້ວ. ໂອ້ ພໍແລ້ວອ້າຍ ຢ້ານວ່ານ້ອງເພິ່ນອັນຕົກຫຼົ່ນນຳແຮງເນາະ. ລໍ້ໜ້າມັນນີ້ກໍຜືນແຮງແລ້ວ ດຽວນີ້ລູກປືນມັນແຕກຫັ້ນນະ. ທາງອ້າຍກໍສະບາຍດີເດີ. ໂດຍ. ເພາະວ່າໃນຄລິບບ່າວແສນຍັງບໍ່ເຫັນໃນຊ່ອງສາວບຸນ ເພິ່ນເຫັນຖ່າຍລົງຢູ່ເນາະ. ແມ່ນ. ເຮົາກໍຍັງມາເດີຢູ່ ແຕ່ຍັງບໍ່ທັນມີໂອກາດເຂົ້າໄປຫາ. ເຈົ້າຊື່ອ້າຍຫຍັງເກາະ? ເຮົາຊື່ອ້າຍທອງໄມ້. ອ້າຍທອງໄມ້. ແມ່ນ. ອ້າຍທອງໄມ້ອາຍຸຈັກປີ? ອາຍຸ 36 ປີ. 36 ປີ. 36 ປີ. ແມ່ນ. ອັນ ຂໍອະນຸຍາດນຳ ອັນ ຂາເຈົ້າເປັນຫຍັງເກາະ? ຄື ຂາເຮົານະ ລົດ 10 ລໍ້ຕຳ ມັນຕຳເຮົາ ແລ້ວເຮົາລົ້ມ ເຮົາລົ້ມແລ້ວມັນກະຢຽບແຂ້ງເຮົາໄປສອງຂ້າງ. ອໍ ເກີດອຸບັດຕິເຫດ. ບໍ່ໄດ້ ກໍຄືເກີດຈາກອຸບັດຕິເຫດບໍ່ນີ້ນະ? ແມ່ນ. ທີ່ວ່າຂາຂາດຄືເກີດຈາກອຸບັດຕິເຫດ ພີ່ນ້ອງເອີຍເນາະ. ໄດ້ຈັກປີແລ້ວອ້າຍ? ຫາກະຕຳເດືອນ 9 ປີກ່ອນຫັ້ນ ປີ 2025 ຫັ້ນ. ໂອ້ ເອີຍ ປີ 2025 ປີ 2026 ເນາະ. ປີ 26 ປີນີ້ ປີປາຍເນາະ. ປີປາຍ. ແມ່ນເນາະ. ຫາກະໄດ້ປີປາຍ. ປີປາຍ. ໂອ້ ພີ່ນ້ອງເອີຍ ລົດ 10 ລໍ້ນະຢຽບໄປເລີຍ ຢຽບແຂ້ງເຮົາໄປເລີຍ. ແມ່ນ. ອັນນີ້ຍັງວ່າຢຽບແຂ້ງ ຖ້າວ່າຢຽບຕົນໂຕເຮົານີ້ ແຮ່ງ ໂອ້ ຢ່າຊິວ່າເລີຍພີ່ນ້ອງເອີຍເນາະ. ຮູ້ເມືອຢູ່ບໍ່ຕອນນັ້ນ ຕອນລົດ ສະຫຼົບໄປເລີຍ. ສະຫຼົບເລີຍແມ່ນບໍ່? ພໍຟື້ນຂຶ້ນມາອີກເທື່ອໜຶ່ງກໍຢູ່ໂຮງບານແລ້ວ. ແລ້ວກໍຄວາມເຈັບປວດມັນເກີນເລີຍນະ ວ່າໄດ້ກໍ ມັນ ຂີດຈຳກັດເລີຍເນາະ. ແມ່ນ. ເຮົາກໍເລີຍແບບສະຫຼົບໄປເລີຍບາດນີ້. ແມ່ນ. ບໍ່ໄດ້ຄິດວ່າຕົວເອງຊິຍັງມີຊີວິດຢູ່ໄດ້ເນາະ. ແມ່ນຫັ້ນແຫຼະ. ພໍຟື້ນຂຶ້ນມາອີກເທື່ອໜຶ່ງກໍບໍ່ເຫັນແລ້ວ ຂາສອງຂ້າງ. ເຂົາເອົາ ຫຍິບເບິດແຫຼະ. ເຂົາເອົາອັນນະພັນໄວ້ ເອົາຜ້າພັນໄວ້ເບິດ. ແຕ່ກ່ອນນີ້ກໍປົກກະຕິເນາະ. ພໍຟື້ນ ຖ້າວ່າ ໄປໃສເກາະຕອນນັ້ນ? ເຮົານະເລີກງານ. ເລີກງານ. ເຮົາເຮັດງານປູກອ້ອຍ. ບາດນີ້ເລີກງານແລ້ວ ເຮົານະຍ່າງເມືອແຄມ. ໂດຍ. ຍ່າງເມືອແຄມແລ້ວກະລົດມາຊົນເອົາ. ຕອນນັ້ນນະ. ຢືນໄດ້ບໍ່? ໄດ້ໄປຊ່ຳນີ້ແຫຼະ ຢູ່ໃນລໍ້ກໍໄດ້. ອໍ ຖ້າວ່າມີຂາທຽມນີ້ໃຊ້ໄດ້ບໍ່? ໃຊ້ໄດ້ ແຕ່ເຮົາບໍ່ມີເງິນໄປຊື້ເຂົາ. ອໍ ຕ້ອງໄດ້ໄປເຮັດໃຫ້ໂດຍສະເພາະບໍ່ ຫຼືວ່າແນວໃດເນາະ? ຖ້າວ່າເຮົາມີເງິນແລ້ວເຮົາກໍໄປລອງເບິ່ງ ແລ້ວກະມັນຖືກ ມັນໄດ້ແລ້ວກະເອົາໂລດ. ອໍ ໄປລອງເບິ່ງຊີ້ນະເນາະ. ບໍ່ໄດ້ເຈັບບໍ່ອ້າຍ? ບໍ່ ບໍ່ໄດ້ເຈັບຕອນນີ້. ເຮົາຖາມເຂົານັ້ນ 24,000 ຕອນນັ້ນ. ຄູ່ໜຶ່ງນະບໍ່ອ້າຍ? ແມ່ນ. ເບິດສອງຂ້າງເລີຍ? ແມ່ນ ເບິດສອງຂ້າງເລີຍ 24,000 ແຕ່ ວ່າແລ້ວກໍເຮົາພໍໄດ້ຍ່າງໄປ ແຕ່ວ່າເຮົາຂະຫຍັບໄດ້ແມ່ນບໍ່? ຂະຫຍັບແບບຄືເຮົາຍ່າງໄດ້ບໍ່? ອໍ ແຕ່ຕອນນັ້ນນະ ເຮົາຍັງໃສ່ບໍ່ໄດ້. ມັນຍັງເຈັບຢູ່ເດ້ເນາະ ຍັງບວມຢູ່ເນາະ. ຍັງບໍ່ຫາຍ. ຍັງບໍ່ເຊົາຄັກ. ເພາະວ່າຄັນເຮົາຍັງດີບໍ່ຄັກ ມັນກໍຍັງເຈັບຢູ່ເດ້ເນາະ. ຍັງເຈັບຢູ່. ແລ້ວກໍທາງໂຮງບານເພິ່ນບໍ່ໃຫ້ໃສ່ ເພາະວ່າ ມັນຫຍໍ້ ມັນດັນເດ້ເນາະ. ຍັງບໍ່ຫາຍ ຍັງບໍ່ດີຄັກ. ເພິ່ນຍັງບໍ່ໃຫ້ໃສ່. ກໍເພື່ອແຜດີຄັກ ບໍ່ມີເງິນແລ້ວ ບັດນີ້ເບິດແລ້ວ. ເຮົາກໍເອົາມາປິ່ນປົວຕົວນີ້ກໍພໍແຮງແລ້ວເນາະ. ແມ່ນແຫຼະ. ໂດຍ. ບາດນີ້ແຫຼະກະໄດ້ນັ່ງຢູ່ນຳລົດເຂັນນີ້ແຫຼະ. ໄປຫັ້ນໄປນີ້ເດີ. ເຮົາກໍບໍ່ມີເງິນຊື້ແຫຼະ ຂາກະ ເນາະ. 24,000 ຕິ. ແຕ່ວ່າລົດເຂັນນີ້ກໍເພເບິດແລ້ວອັນນີ້ພີ່ນ້ອງ. ເພແລ້ວ. ລົດເຂັນເພິ່ນເພເບິດ. ວິວແຊບໍ່? ເນາະ ວິວແຊບໍ່? ບໍ່ ລົດເຂັນແບບນີ້ເພິ່ນຍັງໄປໄດ້ເນາະ ເພິ່ນຍັງໄປຕາມນີ້ໄດ້. ເອົາຕົວໃໝ່ໄວ້ແຮ່ງໄປໄດ້ສະດວກເດ້. ອັນນີ້ອ້າຍລາວວ່າພຸ້ນເດ້ ລໍ້ຕົວນີ້ເຮົາບໍ່ປິ່ນວ່າຊັ້ນ ເຫັນເພິ່ນ ມັນບີມັນແຕກເລີຍ. ໃສ່ວ່າແຮງກົດດັນເອົາ. ເວລາໄປກໍໃຫ້ລໍ້ໜ້າມັນວິດດິນມັນຈັ່ງໄປ. ຖ້າລໍ້ໜ້າບໍ່ວິດ ດິນກໍບໍ່ໄປເນາະ. ເຄີຍມີບໍ່ອ້າຍ ແບບເຮົາຊຸກໄປແລ້ວມັນປີ້ນທ້ອງ ມີບໍ່? ເຄີຍ. ປີ້ນ ເຮົາເອົານ້ຳໜັກໄປພຸ້ນຫຼາຍກວ່າເນາະ. ແມ່ນ. ເພາະວ່າທາງເໜືອ ທາງໜ້າ ມັນບໍ່ປີ້ນເດ້. ປົກກະຕິກໍເຮົາເອົານ້ຳໜັກມາທາງໜ້າແລ້ວກໍໄປເລີຍແມ່ນບໍ່ລະ? ແມ່ນ. ນີ້ເຮົາໃຫ້ມັນຢູ່ເຄິ່ງ ທຸ່ນແຮງເນາະ. ທຸ່ນໄປເດ້ ຫາຈັງຫວະໄປນະ ບໍ່ໄດ້ກໍເນາະ. ກໍເຄີຍປີ້ນຢູ່ ປີ້ນຂ້າງຫຼັງເລີຍ ຫງາຍຫຼັງເລີຍ ກໍ ມີລູກຈັກຄົນເຈົ້າ? ເຈົ້າມີລູກຈັກຄົນ? ເຮົານະ ລູກຢູ່ນຳເຮົາສອງຄົນນີ້ແຫຼະ. ຕອນນີ້ຢູ່ນຳເຮົາຜູ້ໜຶ່ງ. ອີກຜູ້ໜຶ່ງເດ້ຊະ? ຜູ້ໜຶ່ງນະ ເຮົາໃຫ້ໄປຢູ່ນຳແມ່ປ້າຢູ່ບ້ານລຳຈັນ. ຈັກປີຜູ້ກົກ? 5 ປີ. 5 ປີ. ລູກສາວບໍ່? ແມ່ນ ລູກສາວນະ. ໂອ້ ອັນນີ້ລູກຊາຍຜູ້ ນ້ອຍ. ໂດຍ ລູກຊາຍເນາະ. ຄືແບບນີ້ໄດ້ໃສ່ ຜູ້ເອື້ອຍນະ 5 ປີ ແລ້ວໃຫ້ໄປຢູ່ນຳແມ່ປ້າຢູ່ບ້ານລຳຈັນ ໃຫ້ເຂົາລ້ຽງຊ່ອຍ. ເຮົາກໍຄືເວົ້າແຫຼະ ໄດ້ເງິນເລັກນ້ອຍກໍພໍໄດ້ແຕ່ຊື້ເຂົ້າກິນ. ແລະໃຊ້ຊີວິດໄດ້ ສົມມຸດຫຼັງຈາກທີ່ເຮົາເປັນແບບນີ້ແລ້ວນະ ບັດນີ້ເຮົາຫາທຳມາຫາກິນແບບໃດ? ລູກເມຍເຮັດຫຍັງຢູ່? ເຮັດວຽກເຮັດງານຫຍັງບັດ? ລູກເມຍກະບໍ່ມີງານເຮັດແຫຼະ. ພໍໄດ້ແຕ່ຢູ່ເຮືອນນຳ ພໍໄດ້ແຕ່ເຮັດຢູ່ເຮັດກິນໃຫ້ລູກໃຫ້ຜົວກິນ. ຄັນວ່າພື້ນເງິນຄຳກະ ເຮົາກະມີນ້ອງສົ່ງຍື່ນຢູ່. ເວລາເຂົ້າກິນເບິດແລ້ວ ເຮົາກະຂໍນຳເອື້ອຍນຳນ້ອງ. ເພາະວ່າເຮົາເຮັດຈັ່ງໃດເຮົາຫາບໍ່ໄດ້ເນາະ. ເຮົາຫາບໍ່ໄດ້ແລ້ວ ເຮົາກະຂໍນຳເຂົາ ສ່ຳເຂົາໃຫ້ ເຂົາໃຫ້ສ່ຳໃດກະເອົາ. ເພາະວ່າເຮົານະ ຂໍນຳເຂົາມາຊື້ເຂົ້າກິນ. ແຕ່ເຮົາກໍຊື້ເຂົ້າກິນໄປແຕ່ລະມື້ແຕ່ລະວັນຫັ້ນແຫຼະ. ດຽວນີ້ກໍໄດ້ ເພາະວ່າມັນເຮັດຫຍັງບໍ່ໄດ້ເດ້ເນາະ. ຄືລູກເມຍເພິ່ນ ລູກເມຍກັບບໍ່ໄປເຮັດງານກໍໄປບໍ່ໄດ້ ຍາກລູກນ້ອຍ. ບາດນີ້ ວ່າແລ້ວກໍລູກນີ້ມີກ່ອນຊິເກີດເຫດ? ມີກ່ອນ. ມີກ່ອນເນາະ. ລູກນ້ອຍເຮົາຜູ້ນີ້ນີ້ ຫາກະຄອດໄດ້ 4 ເດືອນ. ໂດຍ. ເຮົາກໍເກີດອຸບັດຕິເຫດຫັ້ນນະ. ລູກຄົນນີ້ກໍຄອດໄດ້ 4 ເດືອນ ພໍ່ໄປເກີດອຸບັດຕິເຫດໄປ. ໂອ້ ພີ່ນ້ອງເອີຍ ແລ້ວກໍເຮົາເກີດອຸບັດຕິເຫດ ແລ້ວກໍເຮັດງານບໍ່ໄດ້ ແລ້ວກໍພາກັນມາຢູ່ບ້ານເອງນີ້ແຫຼະ. ເຮົາກໍຢູ່ໃນເຮືອນເອງຫັ້ນ ເຮືອນກະຈ້າງເຂົາເຮັດໃຫ້. ພໍໄດ້ຢູ່ໄດ້ເຊົາໄປເນາະ. ບາດເງິນສ່ວນທີ່ເຫຼືອໄດ້ມາແຕ່ຫັ້ນກໍມາຊື້ດິນເດີ່ນເຮືອນນີ້ແຫຼະ. ຊື້ໄວ້ພໍໄດ້ໃຫ້ລູກ ເພາະວ່າເຮົາກໍເບິດອະນາຄົດແລ້ວເດ້. ຖ້າວ່າເງິນເຮົາ ເຮົາຊິຊື້ກິນຊື້ອັນນັ້ນກະ ມັນກະເບິດໄປຊື່ໆ ເຮົາກະຊິບໍ່ໄດ້ຫຍັງຫັ້ນນະ. ແຕ່ວ່າໃນການນັ້ນນີ້ ເຮົາກໍຍັງຊ່ອຍຕົວເອງໄດ້ຢູ່ລະຫວ່າງ ແບບວ່າບໍ່ວ່າຊິໄປຫ້ອງນ້ຳຫ້ອງໃນນັ້ນນີ້ບໍ່ນີ້ນະ. ເຮົາພໍໄປໄດ້ຢູ່ ເຮົາຊ່ອຍເຫຼືອຕົວເອງໄປໄດ້ ຢູ່ ໄດ້ຢູ່ເນາະ. ຫາກໄດ້ກໍລຳບາກຫັ້ນແຫຼະ. ແຕ່ວ່າຄັນວ່າຊິເຮັດວຽກເຮັດງານນີ້ບໍ່ໄດ້ເນາະ ແຕ່ວ່າເລື່ອງ ແມ່ນ ບໍ່ໄດ້ ຊ່ອຍເຫຼືອຕົວເອງນັ້ນນີ້ໄດ້ຢູ່ເນາະ. ເອີ ຄັນວ່າເຮັດວຽກເຮັດງານ ເຮົາເຮັດບໍ່ໄດ້ແລ້ວ. ເຮົາ ເຮັດແນວຢູ່ແນວກິນ ຄັນວ່າເພິ່ນວ່າໄດ້ຂາທຽມກະພໍໄດ້ແຕ່ຍ່າງ ແລ້ວກະເຮັດວຽກເບົາໆ ເຮັດໄດ້. ມັນກະຊິສະດວກໄຄກວ່ານີ້ຢູ່ເນາະ. ຖ້າຈະບໍ່ໄດ້ຂາທຽມເນາະ. ເທື່ອມັນຫຼຸດມັນຫຍັງ ມັນກະຍັງມັນຫຼຸດເນາະ ພໍໄດ້ແຕ່ຍ່າງໄປຫັ້ນລະ. ມັນກະຊິ ແຕ່ວ່າເຮົາກະຊິພໍວ່າ ພໍໄດ້ຍ່າງ ຍ່າງຫັ້ນແຫຼະ. ເອົາມືອາໄສວ່າເທົ້າໄປເນາະ. ຊ່ອຍໄປນຳ. ຢູ່ເຮືອນກະລົງຕະຫຼອດ ແລ້ວກະເອົາມືແຫຼະຕູດ ຕູດໄປຕູດມາໃນເຮືອນແຫຼະ. ແຕ່ທາງລູກເມຍເດ້ ເພິ່ນແນວໃດ ຊຸມື້ນີ້ກະເຫັນລູກເຫັນຜົວເປັນແນວນີ້ ເພິ່ນກະຍັງອົດທົນສູ້ທົນກັນໄປຄືເກົ່າ. ຢູ່ນຳຢູ່. ບໍ່ໄດ້ຕິໄດ້ວ່າຈັ່ງໃດເນາະ. ບໍ່ໄດ້ຕິ ບໍ່ໄດ້ວ່າໃດໆ. ຈັ່ງໃດມັນ ເພິ່ນກໍອົດທົນສູ້ທົນໄປນຳກັນ. ເວົ້າໄປນຳກັນ ມັນຈັ່ງໃດເຮົາກໍຢູ່ນຳກັນນະເດ້ເນາະ. ເອີ ໄປກໍບໍ່ມີໃຜຢາກໃຫ້ເກີດເນາະ. ແມ່ນຫັ້ນແຫຼະ. ມັນກໍເປັນອຸບັດຕິເຫດເນາະ. ສະແດງວ່າທາງລູກເມຍເພິ່ນກໍຖືວ່າເນາະ ເອົ້າ ພີ່ນ້ອງ ເປັນແນວໃດກໍສູ້ຊົນຢູ່ນຳກັນໄປເນາະ. ແມ່ນ. ຄັນລູກເມຍບໍ່ຢູ່ເບິ່ງກໍ ຫ້ວຍ ກໍແຮ່ງຊິລຳບາກໜັກເຂົ້າໄປອີກແຫຼະ. ເອົາເນາະ ມັນກໍຊິໄດ້ ພີ່ນ້ອງ ກໍໄດ້ເບິ່ງໄດ້ແຍງກັນໄປເນາະ. ແມ່ນ. ໂດຍ. ມື້ນີ້ກໍພາແຕ່ເມຍໜຶ້ງເຂົ້າຕັກນ້ຳໃຫ້ກິນ ຫຍັງໃຫ້ກິນນັ້ນແຫຼະ. ໂດຍ. ພໍໄດ້ເຮັດກັບເຂົ້າກັບນ້ຳໃຫ້ກິນ ໜຶ້ງເຂົ້າໜຶ້ງນ້ຳໃຫ້ກິນ ເອົາລ້ຽງເບິ່ງລູກ. ມືດແລ້ວບັດນີ້ພີ່ນ້ອງ ຄຸຍກັນໄປກັນມາກໍ ເຂົ້ານ້ຳ ຄ່ຳແລ້ວເນາະ. ຄ່ຳແລ້ວ. ຕາເວັນຕົກດິນແລ້ວເດ້ນີ້. ແມ່ນຫັ້ນແຫຼະ ບ້ານນອກເຮົາວ່າຕົກດິນມືດຕຶບໂລດໃດ໋. ມືດໂລດໃດ໋ເນາະ. ເອີ. ແມ່ນ. ມັນບັງປ່າເນາະ. ວ່າແຕ່ຕົກດິນມືດໂລດໃດ໋. ມືດໂລດໃດ໋ພີ່ນ້ອງ ຢູ່ບ້ານເຮົາ. ເອົາ ພຸ້ນແຫຼະ ມາຫຼາຍເທື່ອຫຼາຍທີ ມີໂອກາດມາມື້ໃໝ່ ຊິໄດ້ແບະໄປຫາເຮືອນອ້າຍເພິ່ນເນາະ. ຊິໄດ້ເຂົ້າໄປຫາ. ໄກເຕີບບໍ່ອ້າຍເຮືອນນີ້? ນີ້ ແນມເຫັນນີ້. ອໍ ນີ້ບໍ່? ແມ່ນ. ໂອ້ ນີ້ບໍ່? ແມ່ນ. ໂອ້ ໂດຍ ໂດຍ. ໜ້າມື້ໜ້າມື້ໃນກໍມາ. ເອົ້າ ເຮີ້ຍ ໄອແລ້ວເນາະ ຄົນນ້ອຍ. ແບມືຂໍນຳເຂົາເຈົ້າ ພໍໄດ້ຊື້ເຂົ້າກິນແຕ່ລະມື້ເຮົາ. ແລ້ວເຮັດບໍ່ໄດ້ເນາະ. ໂອ້ຍ ຜູ້ນ້ອຍ ໃຫ້ຜູ້ນ້ອຍໄປຊື້ນົມກ່ອນເນາະ. ນີ້ເດີ ສູຕາເອົາລູກ ສູຕາເອົານີ້ ສູຕາເດີ ສູຕາເດີ ສູຕາລູກ ສູຕາດິ ສູຕາ. ນົມເດີ ຊື້ນົມເດີ. ເອົາບໍ່ ຊື້ນົມບໍ່? ໃຫ້ພໍ່ເກັບໄວ້ ໃຫ້ພໍ່ເກັບໄວ້ ມັນຈັ່ງຊິບໍ່ເຫ່ຍ. ສູຕາເອົາລູກ ໃຫ້ພໍ່ເກັບໄວ້ເດີ. ມາ ຂໍຖືໄວ້ໃຫ້ມາ. ມາ ໃສ່ຖົງໄວ້ມາ. ນີ້ໃສ່ຖົງເພາະນີ້ມາ. ໜ້ອຍມັນເຫ່ຍເດີ. ໃສ່ຖົງບໍ່? ເອົາ ປະກາດຈັ່ງໃດບາດນີ້ເນາະ. ທາງໃນບ້ານພີ່ນ້ອງເອີຍ. ປະກາດລວມ. ໂຮງຮຽນ ຫ້ອງນ້ຳ ຫ້ອງນ້ຳໂຮງຮຽນ. ລົມແຮງເນາະພີ່ນ້ອງເນາະ. ເອົາ ຈັ່ງຊັ້ນລະເດີ ອ້າຍເດີ ຈັ່ງໃດກໍສູ້ໆແຫຼະເນາະ. ໂດຍ ໂດຍ. ບໍ່ໜ້າບໍ່ໃນ ທາງ ຢູ່ດີມີແຮງເດີ. ໂດຍ. ທີ່ເຂົ້າໄປຢ້ຽມໄປຢາມຮອດເຮືອນຮອດຊານເນາະ. ແມ່ນ. ມື້ນີ້ກໍເວລາກໍດັນຈໍ້ຄ່ຳເນາະ ມື້ນີ້. ພີ່ນ້ອງເອີຍ. ໂດຍ ໂດຍ. ເວລາ ບໍ່ໜ້າບໍ່ໃນຍັງ ເວລາ ກັນໄວ້ ເວລາກໍບໍ່ອຳນວຍປານໃດມື້ນີ້ເນາະ. ແມ່ນ. ພີ່ນ້ອງເອີຍ. ມາມື້ໜ້າມື້ໃນແວ່ໄດ້ ເຮືອນເຮົາຢູ່ຫັ້ນ. ໂອ້ ໂດຍ ໂດຍ ໂດຍ. ໂທ້ ພີ່ນ້ອງເນາະ. ຊັ້ນເນາະ ຊັ້ນພີ່ນ້ອງເນາະ ທາງບໍ່ສະດີກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ແລ້ວເວລາກະຫຼາຍເຕີບພີ່ນ້ອງເອີຍເນາະ ຢ່າມັນຍາວພີ່ນ້ອງເອີຍ. ຕອນແລກວ່າຊິເຂົ້າມາຫາທາງນ້ອງລົດຈະນາພີ່ນ້ອງເນາະ ກະຖືວ່າເຫັນທາງອ້າຍລາວເນາະ ສູ່ລູກເຂດມາພີ່ນ້ອງເອີຍເນາະ. ອ້າຍລາວກໍມານັ່ງຫຼິ້ນນຳພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ລຳລາໄປກ່ອນເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສະບາຍດີ.